ຊົມ ແລະ ໄລຍະຊົມ ລັກສະນະຂອງແສງຕາມເລນ. ໜຶ່ງ ຄຸນນະພາບກ່ຽວກັບເລນບາງໆ. ເລນບາງໆ ແມ່ນແຜ່ນທີ່ເປັນວົງມົນບາງໆ ທີ່ເຮັດດ້ວຍວັດຖຸໃສ ສອງໜ້າໂປ່ງ ຫຼື ໜ້າໜຶ່ງໂປ່ງ ໜ້າໜຶ່ງທ່ຽງ. ຄວາມໜາຂອງເລນນ້ອຍທີ່ສຸດເມື່ອທຽບກັບຄວາມຍາວເສັ້ນລັດສະໝີຂອງ ເຮົາຈະແຍກເລນອອກເປັນສອງປະເພດ ຄືເລນສວດ ແລະ ເລນຫຼຸບ. ຮູບທີ 1 2 3 ແມ່ນເລນສວດ, ຮູບທີ 4 5 6 ແມ່ນເລນຫຼຸບ. ເລນສວດເປັນພາກສ່ວນທີ່ເຄິ່ງໜຶ່ງກາງໜາກວ່າສ່ວນຂອບ. ສັນຍະລັກຂອງເລນສວດແມ່ນ ເລນຫຼຸບເປັນເລນທີ່ພາກສ່ວນເຄິ່ງກາງບາງກວ່າພາກສ່ວນຢູ່ຂອບ. ອົງປະກອບສຳຄັນຂອງເລນມີແກ່ນຕົ້ນ, ແກ່ນສຳຮອງ, ຈຸດສຸມແສງ, ຈຸດສຸມ ແລະ ຈຸດສຸມສຳຮອງ. ສອງ ລັກສະນະຂອງແສງຜ່ານເລນ ແລະ ສ່ວນສຳຄັນຂອງເລນ. ເສັ້ນຊື່ທີ່ຜ່ານຈຸດໃຈກາງ C1 ແລະ C2 ຂອງສອງໜ້າໂປ່ງ ຈະຜ່ານຈຸດເຄິ່ງໜຶ່ງຂອງເລນ ເຊິ່ງເພິ່ນເອີ້ນວ່າຈຸດສຸມແສງຂອງເລນ ແລະ ຜ່ານຈຸດເຄິ່ງກາງ O1 ແລະ O2 ຂອງສອງໜ້າໂປ່ງ ເຊິ່ງເອີ້ນວ່າຈອມຂອງແຕ່ລະໜ້າໂປ່ງ. ເສັ້ນຊື່ທີ່ຜ່ານຈຸດເຄິ່ງກາງ O1 ແລະ O2 ຂອງສອງໜ້າໂປ່ງ ແລະ ຈຸດສຸມແສງດັ່ງກ່າວເອີ້ນວ່າແກ່ນຕົ້ນຂອງເລນ. ສາມ ຈຸດສຸມ ໄລຍະສຸມ. ເມື່ອລັດສະໝີຂອງແສງຮອດທີ່ຂະໜານຂຶ້ນກັບແກ່ນຕົ້ນ ຜ່ານໄປເລນສວດ. ບັນດາລັດສະໝີຂອງແສງຫັກຢູ່ທີ່ເລນ ແລ້ວໄປຕັດກັນຢູ່ຈຸດໜຶ່ງ F ເທິງແກ່ນຕົ້ນ. ຈຸດນີ້ເອີ້ນວ່າຈຸດສຸມແສງຂອງເລນສວດ ດັ່ງຮູບ ກ. ຖ້າບັນດາລັດສະໝີຂອງແສງເຄື່ອນທີ່ມາທາງຂວາ ເມື່ອຜ່ານເລນຂອງມັນ ກໍຈະຖືກຫັກຢູ່ເລນ ແລ້ວໄປຕັດກັນຢູ່ຈຸດໜຶ່ງ F ເທິງແກ່ນຕົ້ນຢູ່ພາກກົງກັນຂ້າມກັບ F ຜ່ານເລນດັ່ງຮູບ ຂ. ໄລຍະ OF ເທົ່າ F ເອີ້ນວ່າໄລຍະສຸມຂອງເລນ. ແມ່ນຮູບສະແດງເຖິງຈຸດສຸມ ໄລຍະສຸມ. ໃນກໍລະນີເລນຫຼຸບ, ບັນດາລັດສະໝີຂອງແສງຂະໜານກັນກັບແກ່ນຕົ້ນ ເມື່ອຜ່ານເລນແລ້ວ ພວກມັນຫວາອອກ. ຖ້າຕໍ່ບັນດາລັດສະໝີຂອງແສງຫວາອອກກັບໄປທາງດ້ານໜ້າຂອງເລນ, ເບື້ອງພວກມັນມາກະທົບໃສ່ເລນ, ເສັ້ນແກ່ຍາວເຫຼົ່ານັ້ນຈະໄປຕັດກັນຢູ່ຈຸດ F ເທິງແກ່ນຕົ້ນ. ຈຸດ F ເອີ້ນວ່າຈຸດສຸມແສງລວມຂອງແສງຫຼຸບ, ຂອງເລນຫຼຸບ. ຖ້າໃຫ້ບັນດາລັດສະໝີຂອງແສງຮອດຂະໜານກັນກັບແກ່ນຕົ້ນກະທົບໃສ່ເລນຕາມທິດກົງກັນຂ້າມ ກໍຈະໄດ້ຈຸດສຸມແສງລວມຢູ່ເບື້ອງນັ້ນອີກ. ຄວາມຍາວຂອງໄລຍະ OF ເທົ່າ F ກໍເອີ້ນວ່າໄລຍະສຸມລວມຂອງເລນຫຼຸບ ດັ່ງຮູບ ຂ. ລັກສະນະຂອງແສງຜ່ານເລນ. ລັດສະໝີຂອງແສງໄປຕາມແກ່ນຕົ້ນຂອງເລນ, ແສງພົ້ນທີ່ເລນຜ່ານເລນທີ່ໄປຕາມແກ່ນຕົ້ນ ດັ່ງຮູບ. ລັດສະໝີແສງຮອດໄປຕາມລວງຂະໜານກັບແກ່ນຕົ້ນຂອງເລນ, ມັນຫັກຢູ່ເລນ ແລ້ວເຄື່ອນທີ່ໄປຜ່ານຈຸດສຸມຂອງເລນ ດັ່ງຮູບ ກ. ສຳລັບເລນຫຼຸບ ແມ່ນສ່ວນແກ່ຍາວຂອງແສງພົ້ນໄປຕັດກັບແກ່ນຕົ້ນຢູ່ຈຸດສຸມແສງ ດັ່ງຮູບ ຂ. ໝາຍເຫດ ການເກີດຮູບຂອງເລນສວດມີລັກສະນະດຽວກັນກັບການເກີດຮູບຂອງແວ່ນໂປ່ງຫຼຸບ ຄືເລນໄດ້ທັງຮູບຈິງ ແລະ ຮູບລວງ. ການເກີດຮູບຂອງເລນຫຼຸບຈະຄ້າຍຄືກັນກັບຮູບຂອງແວ່ນໂປ່ງສວດ ຄືໄດ້ຮູບລວງທີ່ມີທິດດຽວກັນກັບວັດຖຸ ແລະ ມີຂະໜາດນ້ອຍກວ່າວັດຖຸສະເໝີ. ຮູບເລນສວດຈະເປັນຮູບຈິງ ແລະ ຮູບລວງ. ຮູບຈາກເລນຫຼຸບມີແຕ່ຮູບລວງຂະໜາດນ້ອຍກວ່າວັດຖຸ. ຕົວຢ່າງ, ເລນອັນໜຶ່ງມີໄລຍະສຸມ 10 ຊັງຕີແມັດ, ເມື່ອວາງວັດຖຸຫ່າງຈາກເລນ 30 ຊັງຕີແມັດ, ຮູບວັດຖຸຈະເປັນຮູບຊະນິດໃດ ແລະ ຢູ່ທີ່ໃດ? ຖ້າວາງວັດຖຸຢູ່ຫ່າງຈາກເລນ 6 ຊັງຕີແມັດ, ຮູບທີ່ເກີດຂຶ້ນຈະເປັນຮູບຊະນິດໃດ? ກ. F ເທົ່າ 10 ຊັງຕີແມັດ, F ເທົ່າ 30 ຊັງຕີແມັດ, ຊອກຊະນິດຂອງຮູບ. ຂ. F ເທົ່າ 10 ຊັງຕີແມັດ ແລະ F ເທົ່າ 6 ຊັງຕີແມັດ. ທ້າຍນີ້ການນຳສະເໜີຂອງຂ້າພະເຈົ້າກໍໄດ້ສິ້ນສຸດລົງແລ້ວ. ຖ້າເພື່ອນໆມີຄວາມຄິດເຫັນໃນບົດອ່ານ ຂໍເຊີນ. ເອົາຈອບໄປວາງໃສ່ ແລ້ວເຈົ້າຈະເຫັນຂະໜາດຈອບ. ສິ້ນສຸດລົງເທົ່ານີ້ ຂໍຂອບໃຈ.